ງຜູ້ທີ່ລ່ວງລັບໄປແລ້ວເນາະ ຈະອ່ານເປັນລຳດັບເລີຍເນາະ. ສະບາຍດີຕອນເຊົ້າພີ່ນ້ອງ EP ນີ້ກະບ່າວໂນດກໍມີໂອກາດດີທີ່ວ່າຈະພາພໍ່ແມ່ພີ່ນ້ອງມາເບິ່ງງານເຮັດບຸນເນາະ ງານເຮັດບຸນແຈກເຂົ້າຂອງຊົນເຜົ່າຕາໂອ້ຍ. ຖ້າເວົ້າອີກຢ່າງໜຶ່ງກໍຄືງານລະປືບນັ້ນເອງພີ່ນ້ອງເອີຍ. ງານລະປືບນີ້ເພິ່ນຈະຈັດປະມານ 10 ປີ ຫຼື 20 ປີຈຶ່ງຈັດເທື່ອໜຶ່ງພີ່ນ້ອງ ແຕ່ວ່າຈະຈັດແບບຍິ່ງໃຫຍ່ເນາະ. ງານລະປືບນີ້ແມ່ນເພິ່ນຈະມາຮ້ອງເອົາຂວັນຍາດຕິພີ່ນ້ອງ ພີ່ນ້ອງ ໃສ່ກັບໂລງເນາະ ບາງໝ່ອງກໍຈະເປັນໂລງໃຫຍ່ ບາງໝ່ອງກໍເປັນໂລງນ້ອຍພີ່ນ້ອງເອີຍເນາະ. ຫວ່າງທີ່ບ່າວໂນດໄປເຂດອັນນັ້ນ ເຂດຊາຍແດນລາວຫວຽດຫັ້ນ ຈະເປັນໂລງນ້ອຍໆເນາະ ຈະເປັນກະປອກໄມ້ໄຜ່ ແຕ່ວ່າຢູ່ຫວ່າງນີ້ຈະເປັນໂລງແທ້ ທີ່ວ່າເພິ່ນຮ້ອງເອົາຂວັນຍາດຕິພີ່ນ້ອງທີ່ວ່າຕາຍໄປແລ້ວ ເຂົ້າມາໃນໂລງ ແລ້ວກໍຊິພາກັນແຫ່ເຂົ້າບ້ານເນາະ. ນີ້ຄືບັນຍາກາດງານເຮັດບຸນຂອງຊົນເຜົ່າຕາໂອ້ຍເນາະ. ສະບາຍດີ ສະບາຍດີ ເຈົ້າ. ເພິ່ນຊິຮ້ອງ ເພິ່ນເຮັດແນວໃດກໍພໍເອົາເຂົ້າໄປບ້ານນີ້? ຄັນບໍ່ຮ້ອງບໍ່ໄຫ້ກັນນະ ແຕ່ວ່າຮີດຄອງເຮົານີ້ມັນບໍ່ມ່ວນຫັ້ນນະ. ບໍ່ໄດ້ ຕ້ອງໄດ້ເຮັດແບບຊີ້ເນາະ. ອັນນີ້ເປັນໂລງເປົ່າເນາະ. ເອົາໂລງເປົ່າ ໂລງເປົ່າ ເອົາມັນອີຫຍັງເອີ້ນ ມີແຕ່ໃສ່ຕັກກະແຕນຊື່ ໃສ່ໝົດຊື່ໆຢູ່ນີ້. ບໍ່ມີກະດູກ ບໍ່ມີຫຍັງ ເອົາແຕ່ຂວັນຊື່ ໆ ຮ້ອງແຕ່ຂວັນເຂົ້າໄປ. ແມ່ນ ໂອ້ ເພາະວ່າສາມເທື່ອກັບສີ່ເທື່ອກັບຕົວນີ້ແຫຼະເລີບ. ເຮັດລະປືບ. ເຮັດລະປືບ ລະປືບເລີຍ ລະປືບສີ່ເທື່ອແລ້ວເນາະ. ປະມານຈັກຄອບຄົວເຮັດນຳກັນ? ເຈັດ 16 ຄອບຄົວ 16 ຄອບຄົວ ມີ 10 ຫຼັງຄາເຮືອນ ມີ 10 ຫຼັງຄາເຮືອນ. ໂອ້ ໄປແລ້ວພີ່ນ້ອງພຸ້ນເນາະ ລຽງລຽນກັນໄວ້ພຸ້ນໃດ໋. ເພິ່ນ ໂຕນີ້ເພິ່ນແລ້ວແລ້ວ ເພິ່ນຮ້ອງຂວັນເຂົ້າໄວ້ໃນໂລງແລ້ວເນາະ ແລ້ວກໍເພິ່ນຊິຄ່ອຍຍັບຍ້າຍເຂົ້າໄປໃນບ້ານ. ໄປໄດ້ຢູ່ເນາະ ຍ່າງໄປໄດ້ເນາະ. ໄປໄດ້ ໄປ ເລີຍ ໄປກັນເດີ. ໄປພຸ້ນ ດຽວໄປເບິ່ງທາງບັນຍາກາດຂ້າງໃນນຳກັນວ່າຈະເປັນແນວໃດ. ນີ້ກໍເປັນຄັ້ງທຳອິດໄດ໋ທີ່ວ່າບ່າວໂນດໄດ້ມາເຫັນໄດ້ມາພົບເນາະ. ສະບາຍດີ ສະບາຍດີ ສະບາຍດີ. ອໍ ໂຕ ເອົາ ຂ້າງໃນ ພີ່ນ້ອງ ລຽນໄປທັນທີເລີຍເນາະ ເຮັດລຽງໄປເລີຍເນາະພໍ່ເນາະ. ສະບາຍດີພໍ່ເອີຍ ສະບາຍດີ. ປະມານຈັກໂລງບໍ ເອົາເມືອນີ້? ນີ້ 26 26 ໂລງ ໂດຍ 26 ສົບ. ແມ່ນລະ ຈັກປີເພິ່ນຈັດເທື່ອໜຶ່ງງານແບບຊີ້ 10 ປີ ຫຼື 20 ປີບໍ? 20 ປີ 20 ປີ. ໂອ້ 10 ປີ ຫຼື 20 ປີ ເພິ່ນຍັງຈັດເທື່ອໜຶ່ງເນາະ. ເອົ້າ ຂໍຍ່າງເຂົ້າໄປໜ່ອຍເດີ. ສະບາຍດີ ສະບາຍດີ. ໂອ້ ພີ່ນ້ອງເອີຍເນາະ ຮ້ອງເນາະ. ແມ່ນໝົດເລີຍເດ້ນີ້ ກຳລັງເອີ້ນຂວັນ ກຳລັງເອີ້ນຂວັນເນາະ. ໃບ 11 ດຽວນີ້ ນັ່ງ 15 ບໍ່ 20 26 ນີ້ແຫຼະພີ່ນ້ອງເອີຍ 26 26 ບໍ່? ມີ 26. ສະບາຍດີ ສະບາຍດີ. ໂດຍ ເອົາ ໄປແລ້ວນີ້ ໄປແລ້ວ. ແບບຊີ້ນີ້ເພິ່ນຮ້ອງຂວັນບໍ່? ແມ່ນແຫຼະ. ເພິ່ນຮ້ອງຂວັນເຂົ້າ. ມີຊື່ອີກເນາະ. ແມ່ນແຫຼະ. ມີ 26 ສົບ. ແມ່ນແຫຼະ. 26 ສົບ. ແບບຊີ້ແລ້ວ. ເອົາລະ ເອົາລະ ເອົາລະ. ທຳມະຊາດທີ່ເຢັນໆນະເນາະ. ອ່ະ ນີ້ກໍຄືປະເພນີທາງເມືອງຕາໂອ້ຍພີ່ນ້ອງເນາະ ແຂວງສາລະວັນ. ນີ້ເພິ່ນຮ້ອງ ອາດຊິເພິ່ນຮ້ອງເອົາຂວັນເນາະ. ແມ່ນແຫຼະ ຮ້ອງຂວັນ ຮ້ອງຂວັນມາ ຮ້ອງຂວັນມາ. ແມ່ນແຫຼະ. ເນາະ ຄະນະເຂົ້າວົງນີ້ບໍ່ໄດ້ກິນເຫຼົ້າກໍບໍ່ໄດ້ ກິນແຕ່ກິນໜ້ອຍ. ເອົາ ອັນນີ້ ນີ້ໃຫ້ຜູ້ເຖົ້າຍິນ ຍິນແລ້ວເດ້ ໄດ້ແລ້ວ ໄດ້ແລ້ວ. ບໍ່ໄດ້ ຈຶ່ງໃຫ້ເມົາເດ້ ຄັນບໍ່ເມົາບໍ່ໄດ້ເດ້. ໄປແລ້ວ. ເຂົ້າມາແລ້ວ ນີ້ແຫຼະ ຮີດຊ່ອງຂອງຄືຂອງພວກເຮົານະ. ເຂົ້າມາຕ້ອງໄດ້ກິນເຫຼົ້າພ້ອມເນາະ. ເປັນຮີດເພິ່ນພີ່ນ້ອງ. ຄັນບໍ່ມີເຫຼົ້ານະ ບໍ່ແລ້ວເນາະ. ມັນບໍ່ແລ້ວ. ອ່ະ ພີ່ນ້ອງເອີຍ ນີ້ກໍຄືປະເພນີທາງເຜົ່າຕາອຸຍເພິ່ນເນາະ ມີ 16 ສົບເນາະ ເຈົ້າ 26 ສົບ 26 ສົບທີ່ວ່າເພິ່ນຈະແຫ່ເຂົ້າໄປບ້ານໃນມື້ນີ້. ແຕ່ລະໂລງນີ້ເພິ່ນຈະຂຽນຊື່ໃສ່ແມ່ນບໍ່? ຂຽນຊື່ໃສ່ ຜູ້ທີ່ເຊື່ອລ່ວງລັບໄປກ່ອນຫັ້ນນະ ຜູ້ທີ່ຕາຍໄປແລ້ວເນາະ. ເປັນງານທີ່ວ່າປະມານ 10 ປີ ຫຼື 20 ປີຈຶ່ງຈັດເທື່ອໜຶ່ງແມ່ນບໍ່ພໍ່? 10 ປີ ຫຼື 20 ປີຈຶ່ງຈັດເທື່ອໜຶ່ງ. ພວກບໍ່ໄດ້ເມຍກໍພວກໃຫ້ໄດ້ເມຍໄດ້. ຫຼາຍເນາະ ໂລງນີ້ເນາະ ຈັກໂລງ? ເອີຍ 20 20 ປາຍບໍ່? 26 ໂລງ. ເພິ່ນເອົາຫຍັງໃສ່ໃນສາກ? ເອົາຂວັນມັນ ຮ້ອງຂວັນໄດ້ຊື່ໆ. ເຈົ້າ. ຂວັນນີ້ ແມງໂຕນ້ອຍໆເດ້ ແມງແບບອັນນັ້ນນະ ແບບຈີລໍແບບຫຍັງ. ເອົາໃສ່ແທນ ແລ້ວກໍຮ້ອງຂວັນໄປໃສ່. ເຮົາເອີ້ນແລ້ວກໍມັນມາ ມັນມາແລ້ວກໍຈັບເອົາ ຈັບໃສ່. ເຈົ້າ. ໂອ້ ເປັນຈີລໍ ເປັນມົດ ເປັນຫຍັງໃສ່ໄດ້ໝົດ. ແມ່ນ. ຕົວໃດມັນມາຫັ້ນແຫຼະ ເປັນຕົວແທນເນາະ. ຕົວແທນ. ເປັນຕົວແທນພີ່ນ້ອງ. ນີ້ກໍຄືແບບພໍ່ເພິ່ນເວົ້າພີ່ນ້ອງເນາະ ແບບອ້າຍເພິ່ນເວົ້າຫັ້ນແຫຼະເນາະ ກໍຄືການທີ່ວ່າເພິ່ນຮ້ອງຂວັນເຂົ້າມາພີ່ນ້ອງ. ໂອ້ຍ ງົວ ໂອ້ຍ ຫ້າໂຕ ງົວ 10 ໂຕ. ມື້ນີ້ບໍ່? ມື້ນີ້ ມັນເຂົ້າລະດັບເກືອບຮ້ອຍພຸ້ນເລີຍ. ໂອ້ ຮ້ອຍເປັນລ້ານເນາະ. ເຈົ້າ. ເຮັດງານແຕ່ລະເທື່ອ ໂອ້ ບໍ່ແມ່ນທຳມະດາໃດ໋ພີ່ນ້ອງ. ແບ້ອີກເນາະ ໝູອີກ ໄກ່ອີກແມ່ນບໍ່? ໂອ້ ງົວນີ້ ງົວ ໂອ້ ເປັນ 10 ໂຕແຫຼະ. ໄດ້ 13 ໂຕ. ປ້າ ເຫຼົ້າກໍເທົ່າໃດກະຕຸກ ເຫຼົ້າ ຍັງອີກຫຼາຍເນາະ. ລ້ຽງເຄີຍ ລ້ຽງອີ່ຫຍັງ ແລ້ວກໍໃຫ້ເຂົາກິນຈົນອີ່ມພຸ້ນແຫຼະ. ບໍ່ໃຫ້ຈົ່ມວ່າບໍ່ອີ່ມເດ້ນັ້ນ. ແມ່ນທຳມະດາໃດ໋. ເປັນແນວນັ້ນໃດ໋ ເນາະ. ບໍ່ທຳມະດາທາງນີ້ນ້ອງ ການສິ້ນເປືອງນີ້ລະດັບຮ້ອຍປາຍ. ຮີດເພິ່ນ ແມ່ນ ການສິ້ນເປືອງຂອງເພິ່ນນີ້ປະມານ 100 ກວ່າລ້ານເນາະ ຖືວ່າເປັນງານທີ່ວ່າໃຫຍ່ຢູ່ໃນບ້ານເພິ່ນນີ້. ສາມມື້ ສອງມື້ໄດ້ນີ້ເດ້. ມື້ນີ້ ມື້ອື່ນ ຍັງມື້ຮື ຈັ່ງໄປປົງສົບ ສາມມື້. ໄດ້ຕັ້ງຮ້ອຍປາຍ ສອງສາມຮ້ອຍ. ສິ້ນເປືອງເນາະ. ໄກ່ກໍລະດັບ 70-80 ກວ່າໃນຄອບຄົວໜຶ່ງ. ມັນເປັນແນວນັ້ນ. ໝູເດ້ ກິນແລ້ວ. ເອົາໄປໃກ້ໆກ່ອນ. ເອົາໄປເບິ່ງໃກ້ໆ. ມັນເມື່ອຍແລ້ວເນາະ. ນີ້ໄດ້ຮີດເພິ່ນ ເພາະວ່າຄົນທາງໃຕ້ ຄົນທາງພາກກາງເຮົານີ້ ບໍ່ເຄີຍເຫັນເດ້ພີ່ນ້ອງ ແບບຊີ້ນີ້ເນາະ. ເປັນຮີດທີ່ວ່າດົນໆຈຶ່ງໄດ້ເຮັດເທື່ອໜຶ່ງ ປະມານ 10 ປີ ຫຼື 20 ປີຈຶ່ງໄດ້ເຮັດ ແລ້ວກໍປະມານ 10 ຫຼື 20 ຄອບຄົວເຮັດນຳກັນແມ່ນບໍ່? ນີ້ຄືການຮ້ອງເອົາຂວັນ ຫຼື ຮ້ອງເອົາວິນຍານພີ່ນ້ອງທີ່ວ່າລ່ວງລັບໄປແລ້ວເນາະ ຕາຍໄປແລ້ວ. ຮ້ອງມາໃສ່ໂລງນີ້ແຫຼະນີ້ ຮ້ອງມາໃສ່ໂລງເປົ່າແບບຊີ້ເດ້. ຮ້ອງມາໃສ່ໂລງເປົ່າ ຖ້າວ່າໂຕເປັນໂຕມົດບໍ່ ໂຕຕັກກະແຕນບໍ່ ເປັນໂຕຫຍັງມາ ເພິ່ນກໍຈັບໃສ່. ເປັນແມງໄມ້ ເນາະ ເປັນແມງໄມ້ມາເນາະ. ແລ້ວກໍຈັບໃສ່ສາດນັ້ນແຫຼະ ຊັ້ນແຫຼະ. ນີ້ຄືວິທີເອີ້ນຂວັນໂຕນີ້ເນາະ ວິທີເອີ້ນຂວັນຂອງຜູ້ທີ່ລ່ວງລັບໄປແລ້ວເນາະ ຈະອ່ານເປັນລຳດັບເລີຍເນາະ. ໃຫ້ນະ ຄືວ່າຊົມເຊີຍຫັ້ນແຫຼະ. ໂດຍ ໂດຍ. ເຮົາທີ່ໃຫ້ເດ້ ເດ້. ນີ້ຄືບັນຍາກາດຂອງຊົນເຜົ່າຕາໂອຍເພິ່ນ ທີ່ວ່າເພິ່ນເຮັດຮີດຄອງປະເພນີເນາະ. ໂລງນີ້ປະມານ 26 ໂລງສົບພີ່ນ້ອງເນາະ ທີ່ວ່າເພິ່ນເຮັດໃນມື້ນີ້. ເປັນໂລງນ້ອຍໆ ຫຼັງຈາກທີ່ວ່າຫ້ອງເຂົາຮຽບຮ້ອຍ ເພິ່ນກໍໄປມັດໄວ້ທາງໜ້າພຸ້ນເດ້ບັດນີ້ເນາະ. ເອົາ ເຈາະ ເຈາະ ເຈາະໃຫ້ເບິ່ງຮູບພາບເນາະ. ມັດເນາະ. ແມ່ນແຫຼະ. ທີມງານມັດໂລງນີ້ ທີມງານມັດໂລງເນາະ. ແມ່ນ ທີມງານມັດໂລງ ມັດແລ້ວ ແລ້ວກໍຍໍໄປທາງໜ້າບໍ່? ແມ່ນແຫຼະ ແມ່ນແຫຼະ. ບໍ່ ມັດດີໆ ມັດດີ ໆ ມັດດີໆ. ເປັນໂລງທີ່ວ່າຊາວບ້ານເຮັດຂຶ້ນມາເອງພີ່ນ້ອງ ໂລງໄມ້ນ້ອຍໆເນາະ. ແມ່ນ ເພິ່ນຫົວໜ້າທີມມັດໂລງ. ເປັນທີມງານໃນທາງນັ້ນກໍຮ້ອງເອົາອັນ ແມ່ນແຫຼະ ຂວັນ ຫຼືເອົາວິນຍານຜູ້ທີ່ຕາຍໄປແລ້ວ. ທາງນີ້ກໍເປັນໜ້າທີ່ຄືວ່າມັດໂລງເນາະ. ແມ່ນໆ ແມ່ນນັ້ນແຫຼະ. ຕຳແໜ່ງໃຜຕຳແໜ່ງມັນເດ້ ແບ່ງ ຕຳແໜ່ງເນາະ ແບ່ງກັນເຮັດວຽກ. ແມ່ນແຫຼະ. ປະມານຈັກໂມງເພິ່ນເຂົ້າມາທຳອິດ ມາຮ້ອງເອົາຂວັນນີ້ ຕອນເຊົ້າ? 10 ໂມງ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 . 10 ໂມງຍັງ. ແມ່ນເດ້ 10 ໂມງຍັງ 10 ໂມງຍັງເນາະ ພາກັນມາເນາະ. 10 ໂມງຍັງຫ້າ 10 ໂມງຍັງຫ້າ. ອ່ະ ມາ ເອົາ ຍ້າຍບັດນີ້ ເອົາ ຍ້າຍ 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 ຈັ່ງໄປອື່ນ ມັດ ມັດ ມັດ. ແລະ ໃນບໍລິເວນນີ້ກໍມີຜູ້ແຊຜູ້ສາວເດ້ເນາະ ມາເນາະ ເຕັມຢູ່ນີ້. ພາກັນເບິ່ງຫຍັງນີ້? ຜູ້ແຊຜູ້ສາວນ້ອງໆເພິ່ນ ພາກັນເຂົ້າມາຢູ່ໃນປ່າແລ້ວ. ງານຂອງເຂົາຄືວ່າງານທີ່ວ່າງານໃຫຍ່ພີ່ນ້ອງ ຖ້າວ່າທຽບທຽບທາງບ້ານເຮົາກໍຄືງານເຮັດບຸນແຈກຫາພໍ່ແມ່ພີ່ນ້ອງທີ່ວ່າຕາຍໄປແລ້ວເນາະ. ເປັນຮີດເພິ່ນ ຜູ້ຍິງກໍບໍ່ໄດ້ ບໍ່ໄດ້ເນາະ. ເພາະວ່າຮີດເດ້ ລາວຮີດຕົວນີ້ ຮີດຄອງ ຮີດຄອງ ຈັກແຂກຈັກຄົນໃນບ້ານ. ເອົາ ນີ້ຄືຮີດຄອງເພິ່ນພີ່ນ້ອງເອີຍ. ຖ້າວ່າເຮົາເຂົ້າມາແລ້ວເນາະ ມາເຮັດຮີດຄອງນຳເພິ່ນ ມາເບິ່ງເພິ່ນ ກໍຕ້ອງໄດ້ກິນນຳເພິ່ນໄດ໋. ອັນນີ້ກໍຄືເຫຼົ້າຂາວເນາະ ເຫຼົ້າຂາວທີ່ວ່າຊາວບ້ານເພິ່ນຕົ້ມເອງ. ເອົາ ກິນນຳໜ້ອຍໜຶ່ງເດີ. ໂອ້ ຫຼາຍໂພດ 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 ມັນຫຼາຍໂພດ. ພີ່ນ້ອງເອີຍເນາະ. ຜູ້ເຢັນເດ້ ຜູ້ເຢັນກິນແລ້ວ ຜູ້ເຢັນເດ້ ກິນແລ້ວ ຄືຍັງບໍ່ທັນໄດ້ກິນ. ເຢັນຢ່າງດຽວ ບໍ່ໄດ້ກິນເລີຍ. ໂອ້ ໄປພຸ້ນແລ້ວ. ຈຸດເລີ່ມຕົ້ນແມ່ນເພິ່ນແຫ່ມາແຕ່ບ້ານເນາະ ເພາະແຫ່ມາປ່າຊ້ານີ້ ແມ່ນ ມາພ້ອມກັນເລີຍເນາະ. ແມ່ນແຫຼະ. ຕອນມານີ້ກໍຮ້ອງມາແບບຊີ້ບໍ່? ຮ້ອງມາເລີຍ. ຮ້ອງມາໂວ້ຍ ແລ້ວກະມາເອົາຢູ່ນີ້. ແມ່ນ. ກໍແຫ່ກັບໄປອີກແມ່ນບໍ່? ແມ່ນແຫຼະ. ປະມານຈັກມື້ເພິ່ນຈັດງານ? ງານອັນນີ້ປະມານຈັກມື້? ສອງ ສອງສາມມື້. ສອງມື້ ສອງມື້. ແມ່ນແຫຼະ. ມື້ນີ້ຄືແຫ່ເຂົ້າບ້ານ ແຕ່ມື້ທີສອງຄືຂ້າງົວຫຍັງເນາະ. ແມ່ນແຫຼະ. ອ້າວ ນີ້ຂ້ອຍຜູ້ຈ່າຍເຊືອກນີ້ ເອົາ ບັດແລ້ວ ເຮົາຖາມແດ່ ບັດແລ້ວໂລງນີ້ແຫຼະ ເພິ່ນເອົາໄປໄວ້ໃສບັດນີ້? ຝັງ ເອົາໄປຝັງລົງຂຸມໃໝ່ເດ້. ເອົາມາພີ້ຄືເກົ່າບໍ່? ແມ່ນ. ເອົາແຫ່ກັບມາຄືເກົ່າ. ແມ່ນແຫຼະ. ແລ້ວກໍລົງຂຸມໃໝ່ ຂຸມໃໝ່ອີກ. ສ້າງໃໝ່ອີກ ສ້າງໃໝ່. ເກົ່າຫັ້ນປະແລ້ວ. ເປັນບ້ານຮ້າງແລ້ວເຂົາເອີ້ນ. ເປັນບ້ານຮ້າງເນາະ ຕົວນັ້ນເນາະ ສ້າງບ້ານໃໝ່ໆເນາະ. ເຮັດບ້ານໃໝ່. ອ່ະ ພີ່ນ້ອງເນາະ ບ້ານໃໝ່ໃຫ້ເພິ່ນ. ຫຼັງຈາກທີ່ວ່າເພິ່ນເອົາເມືອເຮືອນຮຽບຮ້ອຍປຶບ ເຮັດງານຫຍັງຮຽບຮ້ອຍ ພີ່ນ້ອງ ເພິ່ນກໍກັບມາຄືເກົ່າ ໄດ້ແຫ່ເຂົ້າມາບັດນີ້ ພາກັນແຫ່ເຂົ້າມາເນາະ ແຫ່ເຂົ້າມາແລ້ວເພິ່ນກໍຂຸດຝັງໃໝ່ເນາະ ເຮັດບ້ານໃຫ້ໃໝ່ເພິ່ນວ່າ. ເພິ່ນມີເຮັດສວນໃຫ້ຫຍັງເດ້ແມ່ນບໍ່? ເວລາເຮົາຝັງເນາະ ມີເຮັດສວນເຮັດນາໃຫ້ເນາະ. ກໍຄືເຮົາຍັງເປັນນີ້ແຫຼະ ຄືຍັງເຮົາເປັນຄົນນີ້ເນາະ. ແມ່ນ. ບໍ່ແຫຼະ ເວລາເພິ່ນກັບມາຝັງແລ້ວ ເພິ່ນຈະເຮັດສວນເຮັດໄຮ່ໃຫ້ພີ່ນ້ອງເນາະ ເອົາໄວ້ໃຫ້ຄົນທີ່ວ່າລ່ວງລັບໄປແລ້ວຫາຢູ່ຫາກິນຄືເກົ່າ. ແມ່ນ ເຮັດແບບດຳລົງຊີວິດຄືຄົນເຮົາປັດຈຸບັນນີ້ແຫຼະ. ໃນວົງນີ້ເຫັນບໍ່ ບໍ່ໃຫ້ໄປທາງນີ້ ເພາະວ່າເປັນກຳມະສິດຂອງຜີແລ້ວໃນວົງ. ຢູ່ໃນວົງນີ້ເນາະ. ໃນວົງນີ້ບໍ່ມີໃຜ ເຮົາຕາມມື້ນີ້ແຫຼະ ເຂົາສ້າງ ເຂົາຕັດໄມ້ຫຍັງ ເຂົາບອກເຂົາໄປຕັດບໍ່ໄດ້. ບໍ່ໄດ້ແມ່ນບໍ່? ບໍ່ໄດ້. ຖ້າວ່າບໍ່ມີງານນີ້ຫ້າມມາຕັດໄມ້ເດັດຂາດພີ່ນ້ອງ ເພິ່ນຈະປະໄວ້ແບບຊີ້ ເປັນດົງໄວ້ຄືເກົ່າ. ຄະລຳ. ຄະລຳເນາະ. ຜິດຮີດເພິ່ນ. ແມ່ນ ຄະລຳ. ແຫ່ໄປເລີຍເນາະ. ແຫ່ອອກໄປແຄມບ້ານບັດນີ້. ໄປພັກຢູ່ແຄມບ້ານ ພັກແຄມບ້ານກ່ອນ. ເອົາເຄື່ອງໃຊ້ໄດ້ບັດນີ້ເດ້. ເປັນລູກ ເປັນລູກເຂີຍລູກຫຍັງອີ່ຫຍັງກໍຢາກປະກອບຫັ້ນນະ ຢາກໃຫ້ຜູ້ເຊື່ອຫັ້ນນະ. ເປັນຊິ້ນເປັນເຊື່ອ ເປັນເງິນ ເປັນຕາມໄດ້ຫັ້ນແຫຼະ. ມາປະກອບ ປະກອບຮຽບຮ້ອຍ ເຂົ້າບ້ານບັດນີ້. ເຂົ້າຕົວຈິງແລ້ວບັດນີ້ ເນາະ. ເຂົ້າຕົວຈິງແລ້ວກະຮອດພຸ້ນກະຖືວ່າເຈົ້າຂອງເຂົາເຮັດ ຕາມ ເຈົ້າຂອງເຂົາເຮັດຕໍ່ບັດນີ້ເນາະ. ແລ້ວພວກອັນນັ້ນ ຊາວບ້ານນີ້ກະຄືວ່າແຫຼະ ກະເຮັດຕາມເຂົາຕ້ອງການນັ້ນແຫຼະ. ໂອ້ ໂອ້ ຕາມຄອບຄົວຕ້ອງການ. ນີ້ກະຖືວ່າຊົມເຊີຍ. ຊົມເຊີຍເພິ່ນ. ມາເອົາເພິ່ນລະຊົມເຊີຍ ດີອົກດີໃຈເດ້. ແລ້ວ ແລ້ວບັດນີ້ ຕອນນີ້ຈັກໜ້ອຍນີ້ເພິ່ນກຳລັງຈະພາກັນແຫ່ ເດີ ເຄີຍເອີຍ ຫ້າມເດີ ຫ້າມ ຄີມບ້ານໄດ້ບັດນີ້ເນາະ. ແຫ່ເຂົ້າພິທີຢູ່ໃນບ້ານ ແຫ່ເຂົ້າພິທີໃນບ້ານ. ຢູ່ບ່ອນທີ່ວ່າເຂົາເຮັດເປັນຕູບແລ້ວເນາະ. ບ່ອນທີ່ວ່າເຂົາຢາກ ເປັນຈຸດທີ່ວ່າເຂົາຈະ ແມ່ນ ບ່ອນວາງໄວ້ ແລ້ວກະໄດ້ແຫ່ຢູ່ຫັ້ນເລີຍ. ແຫ່ນັ້ນເລີຍບັດນີ້. ແມ່ນ. ພີ່ນ້ອງເອີຍ ຕອນນີ້ເພິ່ນກຳລັງແຫ່ອອກມາເນາະ ເພິ່ນຈະແຫ່ມາຢູ່ໃກ້ໆກັບບ້ານຊະກ່ອນ ຈຶ່ງຈະແຫ່ເຂົ້າບ້ານພີ່ນ້ອງເນາະ. ມາແລ້ວເດີ ຈົດຊື່ສຽງຮຽງນາມເອີ້ນເອົາຂວັນ ແລ້ວກະກຳລັງພາກັນອອກມາແຕ່ປ່າຊ້າເນາະ ເພື່ອຈະແຫ່ເຂົ້າໄປພຸ້ນລະ ເຮັດພິທີທາງສາສະໜາຂອງເຂົາເຈົ້າທາງດ້ານໃນພຸ້ນລະ. ງ່າຍເດີນີ້ເດີ ກະຊິມີງານນີ້ເທື່ອໜຶ່ງນະພີ່ນ້ອງ ຈະແຫ່ເອົາໂລງສົບ ແຕ່ວ່າເຂົາເຈົ້າຈະເຮັດຫຼາຍປີແລ້ວ ກໍເລີຍຕ້ອງໄດ້ເອົາແຕ່ຂວັນ ເອົາແຕ່ຂວັນເຂົ້າໄປນີ້ເນາະ. ຫຼາຍໂລງເຕີບເດ້ນີ້ເນາະ ປັດຈຸບັນນີ້. ເພິ່ນກຳລັງແຫ່ເຂົ້າໄປພີ່ນ້ອງເອີຍເນາະ. ຜູ້ໃດ ເພິ່ນແຫ່ເຂົ້າໄປພຸ້ນເນາະ ຖືວ່າຫຼາຍໂລງເຕີບພີ່ນ້ອງເອີຍ ທີ່ວ່າເພິ່ນແຫ່ເຂົ້າໄປໃນມື້ນີ້ເນາະ. ຮີດ 12 ຄອງ 14 ປະເພນີຂອງບ້ານເຂົາເດີ. ປະເພນີບ້ານເຮົາເອງເນາະ. ຄົນເຖົ້າຕາໂອ້ຍ ນ້ອງແທ້ຫຼານສາວຄົບຊຸດເລີຍພຸ້ນ. ອຶ້ນໆຢູ່ເນາະ. ແຫ່ເຂົ້າໄປໃນພຸ້ນເດ້ພີ່ນ້ອງ. ເອົາໄປແຫ່ນຳເຂົາ. ປະເພນີຈະແຕກຕ່າງເນາະ ເພາະວ່າແຕ່ກ່ອນນີ້ຈະຕີຄ້ອງ ຕີກອງ ຕີປະເນາະ ເວລາແຫ່ເຂົ້າໄປ ແຕ່ວ່າທຸກມື້ນີ້ທັນສະໄໝແດ່ໜ້ອຍໜຶ່ງ ກໍຄືຈະເປີດຕູ້ບຶ້ມໆເລີຍດຽວນີ້ເນາະ. ອ້າວ ສາມຜູ້ ນີ້ເດ້ ມີບໍ່ສາມຜູ້ ເຮົາເຕັ້ນບໍ່? ໄປເລີຍ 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 ໄປເລີຍ. ໂອ້ ສາຍຍາວຢຽດພີ່ນ້ອງເອີຍເນາະ 20 ກວ່າໂລງເນາະ ຖືວ່າເພິ່ນໄປເຊີນມາເນາະ. ເມື່ອກ່ອນນີ້ເພິ່ນຊິຕີກອງນະພີ່ນ້ອງເນາະ ຕີກອງຕຸ້ມ ກອງຍາວເນາະ ແຕ່ວ່າມາໃນປັດຈຸບັນນີ້ປ່ຽນໄປ ເປີດຕູ້ເອົາ. ມາຮອດຈຸດນີ້ນີ້ ມາຮອດຈຸດນີ້ນີ້ ເພິ່ນຈະນັ້ນໄດ໋ພີ່ນ້ອງເນາະ ເພິ່ນຈະມາປະໂລງໄວ້ນີ້ ແລ້ວຈະໃຫ້ຍາດພີ່ນ້ອງນີ້ເອົາເຄື່ອງໃສ່ເນາະ.